ເອີຍ ຖາມແດ່ ລູກເຈົ້າຊື່ຫຍັງ? ຊື່ໄອ້ວ້າ. ໂອ້ ຊື່ໄອ້ວ້າຫວານີ້? ໂອ້ ຊິໄຫ້ບໍ່? ບໍ່ໄຫ້. ເປັນພໍ່ລ້ຽງດ່ຽວ ລູກກໍບໍ່ໄຫ້ເນາະ. ບໍ່ມີແມ່. ໂອ້ ບໍ່ມີແມ່ ມີແຕ່ພໍ່. ຄຳຮູ້ແທ້ຊັ້ນນະ ບໍ່ມີແມ່ ມີແຕ່ພໍ່ລ້ຽງ ເບິ່ງແມ ພໍ່ລ້ຽງດ່ຽວ. ຝາກໃຫ້ທຸກຄົນຕິດຕາມແດ່ວ່າຊັ້ນ ພໍ່ເພິ່ນວ່ານະ ຊ່ອງຢູທູບ ໂອກາພິການ ລ້ຽງລູກຄົນດຽວ ເປັນພໍ່ລ້ຽງດ່ຽວ. ຝາກໃຫ້ທຸກຄົນ ຝາກໃຫ້ທຸກຄົນກົດໄລກົດແຊໃຫ້ແດ່. ເຈົ້າໄດ້ຊື້ຫຍັງແດ່? ຊື້ນົມ. ຊື້ນົມ. ຊື້ແພມເພີດ. ຊື້ແພມເພີດ. ຊື້ຄຣີມອາບນ້ຳ. ຊື້ຄຣີມອາບນ້ຳ. ຊື້ຢາລ້າງເຕົ້ານົມ. ແມ່ນ. ໄດ້ຊື້ກ່ອງນົມ. ໄດ້ຊື້ທຸກຢ່າງ. ຊື້ທຸກຢ່າງ. ເຕົ້ານົມກໍໄດ້ອົບໄດ້ລ້າງຄັກແນ່. ໂອ້ ຄຣີມອາບນ້ຳ ຊື້ວິກ ຊື້ສຳລີລ້າງໜ້າ ແມ່ນພໍ່ໂອກາເພິ່ນເຮັດໝົດເນາະ. ຂໍໃຫ້ທຸກຄົນຕິດຕາມແດ່ ກົດໄລກົດແຊໃຫ້ແດ່. ໂອ້ ກົດໄລກົດແຊໃຫ້ແດ່ ເພື່ອມີເງິນຊື້ນົມໃຫ້ລູກ ເພິ່ນວ່ານະ. ໂອ້ ແຮງ ເປັນພໍ່ລ້ຽງດ່ຽວເນາະ. ພໍ່ໄອ້ວ້າວ່າຂໍໃຫ້ທຸກຄົນກົດໄລກົດແຊໃຫ້ແດ່ ເພາະວ່າເພິ່ນລ້ຽງລູກຄົນດຽວ ບໍ່ມີແມ່ ເປັນພໍ່ລ້ຽງດ່ຽວ. ເພິ່ນໄດ້ຊື້ນົມໃຫ້ລູກ ຊື້ແພມເພີດ ຊື້ສຳລີລ້າງໜ້າ ຊື້ຄຣີມອາບນ້ຳ ຊື້ທຸກຢ່າງທີ່ໃຊ້ຂອງໄອ້ວ້າ. ຖ້າທຸກຄົນເຫັນຄລິບນີ້ແລ້ວ ຂໍໃຫ້ທຸກຄົນກົດໄລກົດແຊໃຫ້ພໍ່ໂອກາພິການຄົນນີ້ແດ່ເດີ ເພາະຈະໄດ້ມີນົມ ມີເງິນຊື້ນົມໃຫ້ລູກເພິ່ນວ່າຊັ້ນ. ກະລຸນາ FC ທຸກຄົນ ຊ່ວງນີ້ລາວບໍ່ໄດ້ໄປຂາຍເລກ. ຫວ່າງກ່ອນຝົນຕົກແດ່ ລາວໄປຍາກມາຍາກ ລາວກະພິການ. ໂດຍ ໄປຍາກມາຍາກ ຝົນຕົກໄປບໍ່ທັນ ເມືອບໍ່ທັນ. ໂດຍ ລາວຫາເງິນໃນຊ່ອງນີ້ໃຫ້ຊື້ນົມໃຫ້ລູກໄອ້ວ້າລາວ. ຂໍໃຫ້ທຸກຄົນເຫັນແລ້ວຈຶ່ງກົດໄລກົດແຊໃຫ້ລາວແດ່ເດີ ກົດຕິດຕາມແດ່. ໂອກາພິການຄົນນີ້ລ້ຽງລູກຄົນດຽວເດີ. ຂໍຂອບໃຈທຸກຄົນເດີ.